ຮາໂລ ຢູທູບ ສະບາຍດີທຸກຄົນ. ມື້ນີ້ຊິພາມາເບິ່ງການຮື້ຖອນເສັ້ນທາງລົດເມ BRT ເພິ່ນເນາະ. ຂ້ອຍວ່າແລ້ວນາ ມັນບໍ່ເວີກນາ ຂ້ອຍວ່າ. ແທນທີ່ມັນຊິມາຊ່ອຍ ມັນມາຊ້ຳຊ້ຳ ຂ້ອຍວ່າ. ທາງບ້ານເຮົາມັນແຄບຢູ່ແລ້ວເນາະ. ອີກຢ່າງລົດກໍຕິດຫຼາຍ ການສັນຈອນຕິດຫຼາຍ. ເອົາອັນນີ້ມາເປັນພາລະເພີ່ມອີກ ແຮ່ງມາກີດຂວາງການສັນຈອນ ຂ້ອຍວ່າ. ຂ້ອຍຄິດຢູ່ ຫຼາຍຄົນກໍຈົ່ມວ່າຢູ່ເນາະ ມັນບໍ່ແມ່ນຫຍັງໃດ ນອກຈາກບໍ່ເກີດປະໂຫຍດແລ້ວ ແຮ່ງສ້າງໂທດ ສ້າງໂທດແລ້ວເນາະ. ລົດຕິດແທ້ຕິດວ່າ ແຮ່ງຕິດຕື່ມ ເບິ່ງແມ່ ທາງມັນແຄບຫັ້ນນະ. ເຈົ້າແຮ່ງມາກິນເລນໝູ່ທາງກາງເລີຍ ເປີເຈີເພີເວີຢູ່ຫັ້ນນະ. ສຸດທ້າຍກໍໄດ້ຮື້ຖອນແມ່ນບໍ່? ທຳອິດຂ້ອຍຄິດວ່າ ເອົ້າ ມັນເຟກນິວບໍ່ ຂ່າວປອມບໍ່? ເຫັນຢູ່ເຟສບຸກເນາະ ເຫັນເຂົາເຈົ້າອັນນັ້ນລົງ ຂ້ອຍຄິດວ່າ ເອົ້າ ເຂົາສ້າງກະແສວ່າຂ່າວປອມ ມັນມາເຫັນຄລິບແລ້ວ ເອີ ແມ່ນແທ້ເວີຍ ຫຼືວ່າແນວໃດ ບໍ່ເຂົ້າໃຈ ຫຼືວ່າຄລິບນີ້ກະເປັນການອັນນ່າ ດັດແປງແກ້ໄຂບໍ່ ຫຼືວ່າຕັ້ງຮື້ຖອນ ຂ້ອຍກໍບໍ່ເຂົ້າໃຈເນາະ. ເພາະວ່າໃຜມີຂ່າວທີ່ວ່າຊົວ 100% ກໍຊ່ວຍຄອມເມັນແນະນຳມາແດ່ເນາະ ຊາວນະຄອນຫຼວງວຽງຈັນເຮົາ. ເພາະວ່າຂ້ອຍກໍບໍ່ຮູ້ ຂ້ອຍເຫັນຢູ່ໃນເຟສບຸກສ່ວນຫຼາຍ ເຫັນຢູ່ໃນເຟສບຸກ ຂ້ອຍກໍ ໂອ້ ມັນເຟກນິວບໍ່ ວ່າຢູ່ບໍ່ຢູ່ ເພິ່ນສ້າງບໍ່ທັນແລ້ວຊ້ຳ ລົດກໍກຳລັງມາ ເພາະວ່າຮື້ຖອນແຫຼະເນາະ ວ່າຫຍັງກໍທາງໂຍທາບໍ ເພິ່ນໃຫ້ຮື້ຖອນດ່ວນວ່າ ມັນເປັນການກີດຂວາງການສັນຈອນ ແລ້ວກໍຊິເລັ່ງມືໃຫ້ມັນແລ້ວກ່ອນບຸນທາດຫຼວງ ບຸນຊ່ວງເຮືອເນາະ ຄືເຂດວັດໄຕຫັ້ນແຫຼະ ບໍ່ແມ່ນວັດໄຕເວີຍ ວັດອົງຕື້ຊັ້ນດອກວ່າ ແຖວດອນຈັນ. ອັນນັ້ນແຮ່ງແຄບທາງນະ ໄປເຮັດອັນນີ້ໃສ່ ໂອ້ຍ ແຮ່ງໄປບໍ່ເປັນລົດນະ. ປົກກະຕິມັນໄປບໍ່ເປັນຢູ່ແລ້ວ ທາງມັນນ້ອຍເນາະ ທາງວັດອົງຕື້ນະ ຖ້າຊິຮອດວັດອົງຕື້ນະ. ທາງອັນໃຫຍ່ນັ້ນກໍຍັງວ່າໄຄແດ່ເດ້ເນາະ ທາງແຕ່ປະຕູໄຊນະ ມັນກໍຍັງໂອເຄຢູ່ ແຕ່ວ່າກໍບໍ່ຢາກໂອເຄເລີຍຂ້ອຍວ່າ. ທາງບ້ານເຮົາມັນທໍ່ຂີ້ຕາ ມັນມີມາເລນມາຕື່ມ ມາກີດມາຂວາງ ມັນແຮ່ງໄປຍາກຂ້ອຍວ່ານະ. ເລື່ອງຂອງເລື່ອງ ສຸດທ້າຍກໍໄດ້ມ້າງ ເຫັນບໍ່? ເຮັດແນວໃດ? ຄູ່ມື້ນີ້ມັນລົດຕິດພໍແຮງຢູ່ແລ້ວ ມາເອົານີ້ມາໃສ່ຕື່ມ ແຮ່ງນົວເຂົ້າໄປອີກແຫຼະ ແຮ່ງຕື່ມຕົດເໝັນເຂົ້າໄປອີກແຫຼະ ແທນທີ່ຊິຊ່ອຍ ກາຍເປັນຊ່ອຍຊ້ຳ ຂ້ອຍວ່າແລ້ວເນາະ. ກໍຄືວ່າແຫຼະເນາະ ຖ້າແມ່ນຂ່າວແທ້ ຫຼືວ່າເພິ່ນມີການດັດແປງແກ້ໄຂຫຍັງຊື່ໆ ກໍບໍ່ຮູ້ເນາະ. ແຕ່ວ່າໃນເຟສບຸກຫັ້ນ ໂອ້ ມີອອກຄຳສັ່ງອອກມາຄັກແນ່ເດ້ ເຊັນປະທັບຕາຄັກແນ່ເດ້ ວ່າໃຫ້ຮື້ຖອນດ່ວນວ່າ ເສັ້ນທາງອັນລົດບັສ BRT ເພິ່ນນີ້ນະເນາະ. ຕອນແລກຂ້ອຍຍັງວ່າມັນເຟກນິວຕິ ເຫັນເຂົາແຊກັນຫຼາຍຄັ້ງຫຼາຍຄາວ ມາເຫັນຄລິບນີ້ ໂອ້ຍ ມັນແມ່ນແລ້ວຕົວະນີ້ເນາະວ່າ. ອັນໃດມັນທີ່ບໍ່ແມ່ນ ມັນກໍບໍ່ແມ່ນນະ ຂ້ອຍວ່າເນາະ ເຈົ້າວ່າບໍ່? ມັນບໍ່ຖືກຕ້ອງ ມັນບໍ່ໃຊ່ອະ ບໍ່ຖືກຕ້ອງ. ສຸດທ້າຍກໍໄດ້ດຸດຖິ້ມ ຂຸດຖິ້ມ. ເສຍດາຍເດ້ເນາະ ໂຄງການເຮັດໄດ້ບັດນີ້ ເອົ້າ ບໍ່ທັນແລ້ວຊ້ຳ ເບິ່ງແມ ເຮັດກໍບໍ່ທັນແລ້ວຊ້ຳນະ. ບັດນີ້ລົດກໍຈັກມາແລ້ວມາ ຂ້ອຍກໍບໍ່ຮູ້ເນາະ ແຕ່ວ່າຕາມຂ່າວວ່າມາແລ້ວ ລົດເມເພິ່ນນັ້ນນະ ລົດເມສີເຫຼືອງໆ ເພິ່ນນະ ກໍຊິແລ່ນປົກກະຕິແຫຼະເນາະ ບໍ່ເຮັດເປັນເສັ້ນທາງໄປຊີ້ເນາະ. ກໍຄິດແລ້ວນະ ຈັກໃຜຊິໄປຂີ່ນຳເພິ່ນ ອັນຄົນວຽງຈັນຈ້າງເຂົາກໍບໍ່ຂີ່ ບໍ່ຄື ຄືປະເທດນອກຄືຢູ່ ເຂົາມັກຍ່າງມັກຫຍັງ. ອັນໄອ້ລາວ ໂອ້ ລົດໃຜລົດມັນໂລດໃດ໋ເພິ່ນຫັ້ນນະ ຂະໜາດຄົນເຮືອນດຽວກັນຍັງບໍ່ໄດ້ຂີ່ນຳກັນໃດ໋ ລົດໃຜລົດມັນໃດ໋. ໃຫ້ເຂົາຂີ່ນຳກັນນີ້ຍັງຍາກຢູ່ເດ້ ໄປຂີ່ລົດນຳກັນໄປການຫັ້ນນະ ງຶດຂ້ອຍວ່າ.